ລູກມັນເຈະໄປພ້ອມເນາະ. ອີຫຍັງກະບັງຫັ້ນຄືບໍ່ປົດຈັກເທື່ອ ສູບຕະຫຼອດບໍ່? ຕະຫຼອດ. ບໍ່ອີ່ມຈັກເທື່ອບໍ່ ເຮົາສູບ? ບໍ່. ໂອ້ ທຸກຄົນ ນີ້ກະເປັນຊົນເຜົ່ານີ້ເດ້. ສະບາຍດີນະພີ່ນ້ອງ ຕອນນີ້ກະມາພົບກັບບ່າວໂມຍຄືເກົ່ານະພີ່ນ້ອງ. ຕອນນີ້ບ່າວໂມຍກະຢູ່ໝູ່ບ້ານດາດຈາງພີ່ນ້ອງ. ອັນນີ້ໝູ່ບ້ານດາດຈາງ ບ້ານເຮົານະພີ່ນ້ອງ. ແຕ່ວ່າບ່າວໂມຍກະຊິເລາະເບິ່ງໃນເຂດໝູ່ບ້ານນີ້ເນາະ ວ່າເຂົາເຈົ້າເຮັດຫຍັງໃນຊ່ວງນີ້ເນາະ ເຮົາຈະໄປເບິ່ງນຳກັນພີ່ນ້ອງ. ນີ້ກໍຄືໝູ່ບ້ານເນາະ ແຕ່ວ່າບ່າວໂມຍກໍຊິເລາະໄປເບິ່ງໃຫ້ພີ່ນ້ອງເບິ່ງນະພີ່ນ້ອງ ໃນໝູ່ບ້ານນີ້ເນາະ. ອັນນີ້ກໍຄືແບບງຽບໆເນາະ ໝູ່ບ້ານນີ້ ເພາະວ່າຊ່ວງນີ້ເຂົາເຈົ້າໄປເຮັດສວນໝົດ ບາງຄົນກໍໄປຫຼົກມັນ ເຮັດມັນແຫ້ງພີ່ນ້ອງ. ແຕ່ວ່າບ່າວໂມຍກໍຊິໄປຮອດລຸ່ມເນາະ ແຕ່ວ່າໂທລະສັບບ່າວໂມຍຄືເວົ້າແຫຼະ ມັນບໍ່ຄັກ ເວລາບ່າວໂມຍຍ່າງໄປລະຖ່າຍເລີຍ ມັນບໍ່ກັນອີຫຍັງຫັ້ນ ມັນບໍ່ກັນສັ່ນພີ່ນ້ອງ ເພາະວ່າໂທລະສັບບໍ່ຄັກນີ້. ຕ້ອງບ່າວໂມຍໄດ້ຢູ່ແບບຢືນແບບນີ້ ແລ້ວກໍຖ່າຍໄປແບບນີ້ແຫຼະ. ແຕ່ວ່າບ່າວໂມຍກໍຊິຍ່າງລົງລຸ່ມໜ້ອຍໜຶ່ງນະພີ່ນ້ອງ. ອັນນີ້ເນາະພີ່ນ້ອງ ອັນນີ້ກໍຄືມາພໍ້ຜູ້ສາວເລືອກເຄື່ອງ ຢາກຊື້ເຄື່ອງເນາະພີ່ນ້ອງ. ອັນນີ້ກໍຄືສາວບ້ານດາດຈາງພີ່ນ້ອງ. ນີ້ ເລືອກລົດ. ນີ້ບ່າວໂມຍກໍຖ່າຍຜູ້ສາວສອງຄົນນີ້ເນາະ. ນີ້ເນາະ ຮອດລຸ່ມນີ້ເນາະ. ແຖວນີ້ເຂົາເຈົ້າເຮັດເຮືອນກໍຄືໄມ້ແປກພີ່ນ້ອງ ໄມ້ແປກ ເຂດນີ້ໄມ້ແປກມັນຫຼາຍພີ່ນ້ອງ. ອັນນີ້ກໍຄືບໍ່ຮູ້ວ່າເນາະ ເສົາອີຫຍັງເຂົາຕັ້ງມ້ຽນ ໜ້າຈະເປັນເວລາເຂົາເຮັດຮີດແຫຼະເນາະ. ອັນນີ້ມີແຕ່ໂຕເຂົາຫ້ອຍໆນີ້. ເຮືອນກາງນີ້ກໍຄືສາລາເນາະພີ່ນ້ອງ ສາລາໃນໝູ່ບ້ານ ມີວຽກງານອີຫຍັງເຂົາກໍຈະລວມຢູ່ໃນນີ້ແຫຼະພີ່ນ້ອງ. ນີ້ ໃນໝູ່ບ້ານນີ້ກໍສ່ຳນີ້ແຫຼະ ຊີວິດໃນເຂດຊົນນະບົດເຮົາພີ່ນ້ອງ. ນີ້ ໂອ້ ມາພໍ້ຜູ້ບ່າວນ້ອຍເນາະ ສອງຄົນເນາະ. ເຂດຊົນນະບົດເຮົາກໍສ່ຳນີ້ແຫຼະ. ໄປໃສຜູ້ບ່າວ ຜູ້ບ່າວໄປໃສ? ເມົາບໍ່? ບໍ່ໄດ້ເມົາເນາະ ຄິດວ່າເມົາ. ບ່າວໂມຍຊິໄປຢູ່ລຸ່ມພຸ້ນ ຊິໄປເບິ່ງເຮືອນສຸດທ້າຍຫັ້ນເລີຍພີ່ນ້ອງ. ນີ້ເນາະ ໝູ່ບ້ານນີ້ກໍສ່ຳນີ້ແຫຼະພີ່ນ້ອງ. ຄືບ່າວໂມຍກໍຊິໃຫ້ພີ່ນ້ອງເບິ່ງນຳກັນພີ່ນ້ອງ. ນີ້ ໝູ່ບ້ານນີ້ກໍອາດຈະງຽບໜ້ອຍໜຶ່ງ. ນີ້ພີ່ນ້ອງ ໝູ່ບ້ານກໍຄືບໍ່ເຫັນມີໃຜເລີຍພີ່ນ້ອງ. ບໍ່ຮູ້ວ່າຈັກຊິໄປຖາມຜູ້ໃດ ບໍ່ໄດ້ພໍ້ຜູ້ໃດ. ພໍ້ຄົນເຖົ້າບາງຄົນເຂົາເຈົ້າບໍ່ຮູ້ພາສາພີ່ນ້ອງ. ພໍດີມີຜູ້ໃຫຍ່ເພິ່ນເອີ້ນໄປຫາເນາະ ແຕ່ວ່າຂ້ອຍກໍຊິຂຶ້ນໄປ. ສະບາຍດີ. ເມົາອະເດ້. ຈື່ເຕ້ ຈື່ເຮົາເຕ້. ຈື່ ຈື່ເຮົາເນາະ ເພາະວ່າເຮົາກໍເຄີຍມາ. ອັນນີ້ພໍ່ເນາະ ດຽວນີ້ມາໃໝ່ເນາະ ຂ້ອຍເຂົາຈື່ເລີຍ ລູກ ມຶງຈະມາ ລູກ. ອັນນີ້ກໍຄືມາພໍ້ຜູ້ໃຫຍ່ເພິ່ນເອີ້ນເນາະ ແລ້ວກໍບ່າວໂມຍກໍໄດ້ຂຶ້ນເທິງ. ຮະ? ບໍ່ໄດ້ຫຍັງ ຂາຍເຄື່ອງຊຸດນີ້. ຂາຍເຄື່ອງ? ແມ່ນ ຢູ່ເທິງຫັ້ນ ພຸ້ນເຂົາເລືອກເບິ່ງເຄື່ອງ. ມາ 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 ມາ. ໂອ້ ລູກເມົາແລ້ວພໍ່ ຄືນນີ້ນີ້ລູກບໍ່ໄດ້ນອນນີ້ ຮອດ 3 ໂມງ. ຮະ? ໄປທາງໄຮ່ກັບເມຍໄປບໍ່ ຫຼືວ່າຜົວໄປ? ເອີ ຜົວໄປເນາະ ສະແດງວ່າເນາະ ແລ້ວກະແມ່ນີ້ໄປຫຍັງ ເຮັດມັນ. ລູກມັນເຈະໄປພ້ອມເນາະ. ອີຫຍັງກະບັງຫັ້ນຄືບໍ່ປົດຈັກເທື່ອ ສູບຕະຫຼອດບໍ່? ຕະຫຼອດ. ບໍ່ອີ່ມຈັກເທື່ອບໍ່ ເຮົາສູບ? ບໍ່. ໂອ້. ທຸກຄົນ ນີ້ກໍເປັນຊົນເຜົ່ານີ້ເດ້. ພວກເຈົ້າແມ່ນຊົນເຜົ່າກາຕູເນາະ. ເອີ ເຈົ້າ ໂອ້ ອັນນີ້ກໍນາງນ້ອຍເພິ່ນເນາະພີ່ນ້ອງ. ສູບກອກນີ້ຄືສູບກອກຕະຫຼອດເລີຍເນາະ. ເອີ ຕະຫຼອດເລີຍ. ຍັງສ່ຳນີ້ລະສູບກອກເນາະ. ເອີ ເຂົາວ່າເດັກນ້ອຍເຂົາເຈົ້າ ຄົນນັ້ນກະສູບກອກເດ້ທຸກຄົນ ໝູ່ທີ 7. ເລີຍຖາມເຂົາເຈົ້າ ກອກເນາະ. ເອີ ກະບັງ. ເອົາ ຂອບໃຈເດີແມ່. ໂດຍ ເຮົາກໍຢາກຮູ້ຊື່ໆ. ໂດຍ ນີ້ພີ່ນ້ອງ ໝູ່ບ້ານຕາດຈາງ. ນີ້ແຫຼະຊີວິດໃນເຂດຊົນນະບົດພີ່ນ້ອງ. ຊີວິດໃນເຂດຊົນນະບົດ ກໍຄືບ່າວໂມຍກໍຊິກັບແລ້ວເນາະ ກໍຄືຊິລາ FC ເນາະພີ່ນ້ອງ ເພາະວ່າບ່າວໂມຍກໍຊິກັບໄປເນາະ ເພາະວ່າເສັ້ນທາງໃນການໄປກໍຍາກເນາະພີ່ນ້ອງ ຈຶ່ງຮອດໝູ່ບ້ານດາດຈາງເນາະພີ່ນ້ອງ ກໍຄືບ້ານແບບ ແຕ່ໃນເມືອງກໍໄກອີ່ຫຼີ. ອັນນີ້ກໍຄືພໍ່ແມ່ເພິ່ນໄປສວນເນາະພີ່ນ້ອງ. ໄປໃສແມ່? ໄປຢູ່ນາ ໄປຢູ່ນາເນາະ. ໂອ້ ເຈ້ກໍພາໄປພ້ອມລູກສອງຄົນເນາະ. ເອີ ຄືບ່າວໂມຍກໍຊິກັບແຫຼະ ຊິພາ FC ຝາກກົດໄລ ກົດຕິດຕາມ ກົດແຊບ່າວໂມຍ ເພື່ອເປັນກຳລັງໃຈບ່າວໂມຍເນາະ. ບ່າວໂມຍບໍ່ໄດ້ນອນຄືນນີ້ພີ່ນ້ອງ ຄືເວົ້ານຳຜູ້ໃຫຍ່ເພິ່ນ ແລ້ວກໍກິນເຫຼົ້າໜ້ອຍໜຶ່ງ ບໍ່ໄດ້ນອນ ເວົ້າຮອດ 3 ໂມງກາງຄືນ. ມີແຕ່ວ່າສ່ຳນີ້ແຫຼະ ຂອບໃຈຫຼາຍໆທຸກຄົນທີ່ສົ່ງກຳລັງໃຈໃຫ້ບ່າວໂມຍ ແລະ ຕິດຕາມບ່າວໂມຍເດີ.